ອ້ ຫອມເນາະ ຫອມໄປຕວດແລ້ວເນາະ. ກິນເຂົ້ານຳກັນ ຈະໂດຍ ແມ່ນບໍ່? ຈະໂດຍ 60 ປາຍລ້ານ ເຄີຍມີບໍ່ແບບນັ້ນ? ບໍ່ ບໍ່ເຄີຍ. ບໍ່ເຄີຍບໍ່? ດຳນາ ແຕ່ມີແຕ່ບ້ານເຮົານີ້ຍາກ ແຕ່ຊິຝົນຕົກ ມີແຕ່ຝົນຊິຕົກມັນກໍລົມອີກ ລົມພັດກໍເລີຍ ໄປໝົດ. ໂອ້ ຫອມເນາະ ຫອມໄປຕວດແລ້ວເນາະ ມັນເປັນຕາແຊບເນາະ. ເພິ່ນໄດ້ແຕ່ເຊົ້າ ບໍ່ໄດ້ພີ່ນ້ອງ ນີ້ໄດ໋ ໝູປ່າເພິ່ນໄດ້ແຕ່ເຊົ້າ. ອໍ ຖືວ່າເປັນອາຫານທີ່ວ່າດົນໆເທື່ອ ນານໆທີຊິໄດ້ກິນ ເພາະວ່າມັນບໍ່ແມ່ນສັດລ້ຽງ ແຕ່ວ່າມັນເປັນສັດປ່າເນາະ. ແຊບເພິ່ນວ່າ ໝູປ່ານີ້ຖືວ່າຫາຍາກເດ້ພີ່ນ້ອງ ເພື່ອຊິໄດ້ກິນ ຖືວ່າດົນໆຊິມີໂອກາດນີ້ອີກເທື່ອໜຶ່ງ. ອ້າວ ອີຫຍັງນີ້? ກະໂຕກ. ເອົາກະໂຕກ. ເອົາກະໂຕກມາອີຫຍັງ? ເອົາຕັກ. ເອົ້າ ຊິກິນເຂົ້າ. ບໍ່ ໃຫ້ເຈົ້າຊີມເບິ່ງ. ເອົາແລ້ວ. ຊີມເບິ່ງ. ໂອ້ ຊິເປັນຈັ່ງໃດເນາະ? ຊິແຊບບໍ່ ຊິບໍ່? ຮະ? ເອົາປະໄວ້ ຕົວນີ້ບໍ່ຟ້າວເຮັດ ດຽວໃຫ້ນ້ອງ ເອົາໄວ້ ຮະ? ບັດນີ້ກ່ອນນະ. ເອີ ເອົາໄວ້ກ່ອນ ດຽວເຮົາໄປທ່ຽວຊົມໝູ່ບ້ານ ໄປຕັກນ້ຳຕັກໃນກ່ອນ ແລ້ວເຮົາຈັ່ງມາເຮັດອີກ. ອ້າວ ພີ່ນ້ອງເອີຍ ເພິ່ນຢາກໃຫ້ປາຕຸກລອງຊີມເບິ່ງອັນໝູປ່າ. ເອົ້າ ເຮົາກໍຊິບໍ່ປະຕິເສດນ້ຳໃຈຄອບຄົວເພິ່ນເນາະ ເຮົາກໍຊິຊີມຝີມືນ້ອງສາວ. ບໍ່ຕັກໝົດກໍໄດ້ອີນາງ ກໍເພິ່ນຕັກມາເລີຍ. ອັນນີ້ຄືປະເພນີຂອງຊົນເຜົ່າໃນຊົນນະບົດເນາະ ວ່າຊົນເຜົ່າບຣູຕີ, ຊົນເຜົ່າມັງກອງ, ຊົນເຜົ່າຕະໂອ້ຍເນາະ ເປັນຫຼາຍຊົນເຜົ່າ. ຖ້າວ່າມາເຮືອນມາຊານນີ້ແຫຼະພີ່ນ້ອງເອີຍ ຖ້າວ່າໂຊກໝານເຈີ ມີ ຢູ່ນີ້ແຫຼະ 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 ກິນຢູ່ນີ້ເລີຍພຸ້ນພີ່ນ້ອງ. ມີນ້ຳລ້າງມື ມີສັງພ້ອມມາໃຫ້ເຮົາເນາະ. ໂອ້ຍເນາະ ມາຮອດກັນນີ້ແຫຼະ ເພິ່ນມີພາເຂົ້າພາປາຕ້ອນຮັບບ່າວຕຸກເນາະ ຖືວ່ານ້ຳໃຈອັນນີ້. ເອີ ນີ້ແຫຼະ ນີ້ແຫຼະ ໄດ້ແລ້ວ ໄດ້ແລ້ວແມ່ ເອົາຢູ່ນີ້ເລີຍ ສະບາຍ. ມາກິນນຳກັນ ຈ້າມປະຕຸ. ຈ້າ. ເອົາ ນີ້ໆ ໃຫ້ແມ່ນັ່ງນີ້ກໍໄດ້. ເອີ ເອົານີ້ໆ ເອົາເລີຍ ມັນຮ້ອນຢູ່ນະ. ເອີ ເອົາກໍຊ່ວຍຕີຈ້າ ຕີຫຼັງ. ເອົາຫຍັບມາພີ້. ເອີ ບໍ່ເປັນຫຍັງ ເຈົ້າເວົ້າພາສາເຈົ້າໂລດ ຂ້ອຍເວົ້າພາສາລາວ. ເຈົ້າເວົ້າພາສາເຈົ້າ ຂ້ອຍກໍເວົ້າພາສາຂ້ອຍ. ອ້າວ ຈ້າ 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 ກິນນຳກັນ. ເອີ ນີ້ນ້ອງຊາຍຂ້ອຍແທ້. ໂອ້ ນີ້ບໍ່? ນ້ອງຊາຍແທ້ບໍ່ຜູ້ນີ້? ໂອ້ ຕອນແມ່ນ້ອຍຂ້ອຍເກີດນັ້ນ ນ້ອງຂ້ອຍຍັງບໍ່ໄດ້ເກີດຊ້ຳ. ບໍ່ທັນເກີດຊ້ຳບໍ່? ແຕ່ນ້ອງຂ້ອຍສ່ຳກັນ. ຄືອັນລູກອັນພໍ່ແມ່ດຽວກັນນີ້ ແມ່ດຽວກັນກັບເຈົ້ານີ້ຈັກຄົນ? ທາງເຈົ້ານີ້? ຫ້າຄົນ. ຫ້າຄົນບໍ່? ບັດນີ້ທາງເມຍ ເມຍອັນນັ້ນເດ້ ສອງບໍ່? ໜຶ່ງ. ໜຶ່ງຄົນເນາະ. ໂອ້ ເພິ່ນໄດ້ໜຶ່ງຄົນປຸບແລ້ວເພິ່ນລະເສຍເລີຍ. ໂອ້ ສະແດງວ່າຫາກະເອົາແມ່ນບໍ່? ຫາກະເອົາກັນເນາະ. ຢູ່ 3 ປີ. ໂອ້ ຢູ່ 3 ປີເນາະ. ມາກິນເຂົ້ານຳກັນ. ຈະໂດຍ ແມ່ນບໍ່? ຈະໂດຍແລ້ວເນາະ. ເອີ ຈະໂດຍ. ເອົາ ກິນ ກິນ ກິນເບິ່ງ. ເອົາ ຊີມ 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 ນີ້ລະ. ໂອ້ ຄັກເນາະ. ກິນນີ້ກ່ອນ. ຈ້າ. ກິນດຸຢູ່ ໄກ່ກິນດຸຢູ່. ມື້ໜ້າ ມື້ໜ້າລະບໍ່ໃຫ້ເຈົ້າຊື້ຫຍັງເດີ ບໍ່ຊື້ເດີ. ວ່າເດືອນຈະເຈິງນຳເນາະ ຈະເຈິງ. ເອີ ຈະເຈິງເດີ. ຢາກກິນຫຍັງ ບອກລູກສາວ ແລ້ວຂ້ອຍຊິຊື້ມາແຕ່ເມືອງມາໃຫ້. ເອີ ຢາກກິນອີ່ຫຍັງລະບອກ. ນີ້ໆ ເອົາໃຫ້ນ້ອງກິນ ໃຫ້ນ້ອງກິນ. ຜູ້ນີ້ເດ້? ລູກລຸງຂ້ອຍ. ລູກລຸງບໍ່? ນຸດ ນາຍລະນຸດ. ເອົາ ຈະໂດຍ. ຜູ້ນີ້ກໍນ້ອງບໍ່? ບໍ່ ລູກລຸງ. ລູກລຸງເນາະ. ແມ່ຂ້ອຍເອີ້ນວ່າອ້າຍ. ອ້າຍບໍ່? ກິນໂລດ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ຕາມສະບາຍ ຕາມສະບາຍ. ຈັກປີແລ້ວຜູ້ນີ້ ຮຽນໜັງສືບໍ່? ເບິ່ງຕົ້ນມາ. ຕັ້ງແຕ່ 4 ປີ ປະມານ 4 ປີ ຕັ້ງແຕ່ 2019 ເຂົາກໍຈັກວັນທີໃດ ປະມານນັ້ນແຫຼະ. ອ່ອນໂກກັນ. ກິນເຂົ້າແລ້ວກໍມານີ້ ມັນຄັກເນາະ ໄດ້ໃໝ່ໆເລີຍແມ່ນບໍ່ນີ້? ແມ່ນ ເປັນແບບນີ້ ເປັນແບບນີ້ກິນ. ດົນໆໄດ້ເທື່ອໜຶ່ງ. ຮະ? ມາແຕ່ໄຮ່ນີ້ກິນເຂົ້າແລ້ວບໍ່? ຍັງບໍ່? ມາແຕ່ໄຮ່ເຂົ້າກິນແລ້ວ. ມາແລ້ວພໍດີເຈີແຂກ ອັນກິນຢູ່ກໍເລີຍບໍ່ທັນໄດ້ກິນເທື່ອເນາະ. ຈົນພໍອ້າຍມາເພິ່ນກໍເລີຍໃຫ້ນ້ອງໃພ້ເຮັດກິນແລ້ວຈັ່ງໄດ້ກິນເນາະ. ໂອ້ ພີ່ນ້ອງ ຖືວ່າມາແຕ່ໄຮ່ເມື່ອຍໆ ກໍຍັງບໍ່ທັນໄດ້ກິນເຂົ້າເທື່ອ ແຕ່ວ່າເຂົ້ານີ້ຍັງອຸ່ນໆ ສະແດງວ່າໜຶ້ງແຕ່ເວັນແມ່ນບໍ່? ເຂົ້າໜຶ້ງແຕ່ເຊົ້າ ໜຶ້ງກໍເບິດໃຫ້ເຂົາກິນ ກໍເລີຍໃຫ້ເຂົາເມືອ ແລ້ວກໍມາເຂົ້າ. ໜຶ້ງໃໝ່. ໜຶ້ງໃໝ່. ອ້າວ ກິນໃຫ້ອີ່ມເດີ. ປານິນກໍຖ້າເຈົ້າເຮັດກິນມື້ອື່ນກໍໄດ້ ມື້ໜ້າກໍໄດ້ ຊື້ມາຝາກໃຫ້ເຈົ້າກິນໂລດ. ເປັນຄອບຄົວອີກຄອບຄົວໜຶ່ງທີ່ວ່າເປັນຄອບຄົວໃຫຍ່ ພີ່ນ້ອງເນາະ ຢູ່ນຳກັນ ຖືວ່າຫຼາຍຄົນເຕີບ ແຕ່ກໍອົບອຸ່ນ ສະແດງເຖິງຄວາມອົບອຸ່ນເນາະ. ອັນນີ້ກໍຄືເຮືອນໄຟຂອງນ້ອງສາວເພິ່ນເນາະ ກໍຊິເປັນເຮືອນແບບເກົ່າແກ່ດັ້ງເດີມທີ່ເພິ່ນໃສ່ຝາໄມ້ເຮ້ຍ ພີ່ນ້ອງເນາະ ຝາໄມ້ເຮ້ຍ ຝາຫຍັງເຮົານີ້ແຫຼະ ປະມານນີ້ແຫຼະ. ນ້ອງສາວເພິ່ນກໍເປັນລູກສາວ ລູກສາວກົກແມ່ນບໍ່? ໂອ້ ເປັນຜູ້ກົກເລີຍ. ຜູ້ນີ້ບໍ່ເປັນຜູ້ເຮັດວຽກຊ່ວຍ ເຮັດວຽກຫຼັກເລີຍແມ່ນບໍ່? ວ່າຄືນນີ້ກໍຕະຊ່ວຍແມ່ວຽກ. ອັນເອີຍ. ຄັນບໍ່ມີເພິ່ນນີ້ແລ້ວແຫຼະເນາະ. ເອົາການຊ່ວຍ ເອົາມາກະຕະຊ່ວຍ. ຄັນສົມມຸດເພິ່ນນີ້ເອົາຜົວໄດ້ສາ ເຮັດແນວໃດບາດນີ້? ໄດ້ຕະເຈີເອົາຕະມະນະອັນນີ້. ເພາະວ່າມີ FC ເນາະ ຄອມເມັນມາວ່າ ນ້ອງສາວເພິ່ນນີ້ ວ່າລູກສາວເຈົ້ານີ້ມີແຟນແລ້ວວ່າຊັ້ນ ແມ່ນບໍ່? ມີອີ່ຫຼີບໍ່? ບໍ່ມີເນາະ. ແນວໄກ່ເບີນອັນເອົາ. ເພິ່ນວ່າ ແມ່ເຈົ້າວ່າແນວໃດເກາະ? ໃຜຊິມັກ ບໍ່ມີຄົນມັກ. ໃຜຊິມາມັກເນາະ ບໍ່ມີຄົນມັກດອກຊີ້ເນາະ. ນີ້ພີ່ນ້ອງ ໄດ້ຮັບການຢືນຢັນຈາກປາກແມ່ເພິ່ນເອງເລີຍເດີເນາະ ເພາະວ່າບ່າວຕຸກມານີ້ກະດ້ວຍສັນຊາດຕະຍານເນາະ ຫຼາຍຄົນຄອມເມັນເຂົ້າມາ ກະບ່າວຕຸກກະດ້ວຍຄວາມທີ່ວ່າບໍ່ເຄີຍມາຖ່າຍ ແລະກະມາຖ່າຍສອງຄັ້ງສາມຄັ້ງນີ້ ກະບໍ່ແມ່ນວ່າເຂົ້າຂ້າງທາງນັ້ນທາງນີ້ພີ່ນ້ອງເນາະ ກະຢາກໃຫ້ເບິ່ງບົນພື້ນຖານໂຄງລ່າງ ໃຫ້ເບິ່ງບົນຄວາມຈິງເນາະ ກໍຄືນ້ອງສາວເພິ່ນນີ້ເປັນລູກສາວກົກເນາະ ຍັງບໍ່ທັນມີແຟນ ຍັງບໍ່ທັນໄດ້ສ້າງຄອບຄົວເນາະ ສາເຫດທີ່ເພິ່ນຈ່ອຍເພິ່ນຫຍັງນີ້ກໍຍ້ອນວ່າເຮັດວຽກໜັກແມ່ນບໍ່? ໄປວຽກໄປງານເຮັດວຽກໜັກຊ່ວຍພໍ່ຊ່ວຍແມ່ເນາະ. ແລ້ວກໍມີຄອມເມັນໜຶ່ງຄອມເມັນມາ ແຕ່ອ້າຍກໍໄດ້ຕອບກັບໄປລະເນາະ ກໍຕອບຄວາມດີນີ້ແຫຼະ ເພິ່ນເວົ້າວ່າ ນ້ອງອາວຽນວ່າຊັ້ນ ອັນ ຕົວະ ອີ່ສັງວ່າ ຕົວະໜຸ່ມໄທ ໜຸ່ມໄທອຸບົນວ່າ ໜຸ່ມໄທອຸບົນນັ້ນ ໝົດເງິນເປັນແສນ ແຂນບໍ່ໄດ້ບາຍ ແມ່ນແທ້ບໍ່? ບໍ່ແມ່ນແມ່ນບໍ່? ບໍ່ໄດ້ຕົວະ. ເຂົາເວົ້າວ່າ ຄືລັກສະນະແບບວ່າ ຄືຊິວ່າເຄີຍເອົາເງິນມາໃຫ້ເປັນແສນບາດ ເປັນຫຍັງນີ້ແຫຼະ ເຄີຍມີບໍ່ແບບນັ້ນ? ບໍ່ມີເນາະ ແຕ່ວ່າເຂົາຫາເລື່ອງໃສ່ຊື່ແມ່ນບໍ່? ເຂົາເວົ້າໃສ່ຊື່ເນາະ FC ຄອມເມັນໄປຊື່ແມ່ນບໍ່? ແມ່ນ. ນີ້ພີ່ນ້ອງ ເຮົາໄດ້ຟັງຈາກປາກນ້ອງແທ້ໆເນາະ ອັນນີ້ກະນ້ອງເພິ່ນແຮງເຕັກເນາະ ບໍ່ແມ່ນວ່າບໍ່ຕຸກເຂົ້າຂ້າງດອກ ໃຫ້ເບິ່ງຄວາມຈິງເນາະ ເດັກນ້ອຍເນາະ ຕາດຳໆຄົນໜຶ່ງເນາະ ທີ່ເປັນເສົາຫຼັກຂອງຄອບຄົວ ເຮັດວຽກຊ່ວຍພໍ່ຊ່ວຍແມ່ຢູ່ຊົນນະບົດເນາະ ຕື່ນເຊົ້າມາໄປວຽກ ຄ່ຳມາຈຶ່ງໄດ້ເຫັນເຮືອນເນາະ ແລ້ວກໍນອນ ຕື່ນເຊົ້າມາກໍໄປວຽກເນາະ ແລ້ວກໍບ້ານນ້ອງນີ້ບໍ່ມີສັນຍານນີ້ເນາະ ມີແຕ່ໂທເບີທາງເບີ ໂທທາງເບີກໍຕ້ອງ ຖ້າສົມມຸດນ້ອງເພິ່ນໄປໄຮ່ ຈຶ່ງມີສັນຍານ ກໍໄດ້ໂທຢູ່ໄຮ່ ກໍໄດ້ຮັບ ຖ້ານ້ອງເພິ່ນມາເຮືອນແລ້ວກໍໂທບໍ່ຕິດເນາະ ແລ້ວເພິ່ນຊິເອົາເວລາໃດເນາະ ທີ່ວ່າຈະໄປຕົວະຜູ້ນັ້ນຕົວະຜູ້ນີ້ເນາະ ອັນນີ້ມັນບໍ່ມີມູນຄວາມຈິງເດີທ່ານຜູ້ຊົມເດີເນາະ ບໍ່ຕຸກກາຣັນຕີໄດ້ວ່ານ້ອງສາວເພິ່ນນີ້ເປັນຄົນບໍລິສຸດ ຊື່ສັດຈິງໃຈແທ້ເນາະ ຈາກທີ່ບ່າວຕຸກເຄີຍສຳຜັດມາໄດ້ເນາະ. ເຫັນບໍ່ ເວລາເວົ້າປຸບ ນ້ອງເພິ່ນກໍຍັງ ໜ້າເພິ່ນກໍຍັງເສົ້າໆ ເພາະວ່າດ້ວຍຄວາມທີ່ວ່າໃສຊື່ຈິງໃຈຂອງນ້ອງເນາະ. ເຮົາມີຄົນມາເວົ້າຄືຈັ່ງຊີ້ ແລ້ວກໍອ້າຍເອງນີ້ກໍຍັງອີ່ຕົນນ້ອງເນາະ ກໍຢາກມາແກ້ຂ່າວ ຫຼືວ່າຢາກມາເວົ້າຊ່ວຍເນາະ ວ່າມັນບໍ່ແມ່ນຄວາມຈິງແມ່ນບໍ່? ນ້ອງເຄີຍໄດ້ຊະບໍ່ຈັ່ງຊັ້ນ? ບໍ່ເຄີຍ. ເຂົາກໍເຄີຍຊ່ອຍໃຫ້. ເຄີຍຊ່ອຍບໍ່? ແຕ່ວ່າບໍ່ໄດ້ຕົກລົງວ່າເປັນແຟນກັນ. ເຄີຍຊ່ອຍແຕ່ບໍ່ໄດ້ຕົກລົງວ່າເປັນແຟນເນາະ. ເຂົາແຄ່ມາຊ່ວຍຊື່ ໆ. ຊ່ວຍ ແຕ່ວ່າບໍ່ໄດ້ຊ່ວຍຫຼາຍຮອດສ່ຳນັ້ນແມ່ນບໍ່? ຄັນວ່າຕີເປັນເງິນບາດນີ້ ຕີເປັນເງິນກີບນີ້ປະມານ 60 ປາຍລ້ານ ເຄີຍມີບໍ່ແບບນັ້ນ? ບໍ່ ບໍ່ເຄີຍ. ບໍ່ເຄີຍແມ່ນບໍ່? ຕື່ 60 ລ້ານນະອອນ FC ເປີດໃຫ້ໄປນະອອນ ຄືປາເກືອອາລົກນາວໄປ ຄືເອັດມາໃຫ້ປະແນວຕື່ 60 ລ້ານ. ເພາະວ່າເຂົາເວົ້າຈັ່ງຊີ້ ຄອມເມັນມາວ່າ ນ້ອງສາວຄົນນີ້ນີ້ ບ່າວຕຸກຢ່າໃຫ້ເລີກໄປຖ່າຍເດີວ່າຊັ້ນ ແລະ ນ້ອງສາວນີ້ເຄີຍຕົວະໜຸ່ມໄທ ໜຸ່ມອຸດອນບໍ່ ໜຸ່ມອຸບົນ ໜຸ່ມອຸບົນວ່າຊັ້ນ ໝົດເງິນເປັນແສນວ່າຊັ້ນ ແຂນບໍ່ໄດ້ບາຍວ່າຊັ້ນ. ເອົາ ອ້າຍກໍເລີຍວ່າ ຕາມທີ່ເຈົ້າຮູ້ ເຈົ້າຮູ້ຈັກນັ້ນນີ້ ອັນເລື່ອງໂຕນີ້ນີ້ ຂ້ອຍບໍ່ຮັບຮູ້ນຳ ແຕ່ວ່າໃນສິ່ງທີ່ຂ້ອຍມາຖ່າຍນ້ອງເນາະ ນ້ອງເປັນຄົນກະຕັນຍູຮູ້ບຸນຄຸນຕໍ່ພໍ່ຕໍ່ແມ່ ຕໍ່ຄອບຕໍ່ຄົວ. ອ້າຍວ່າຊີ້ ຢ່າ ບໍ່ເປັນຫຍັງ ບໍ່ຕ້ອງໃຫ້ນ້ອງ. ອ້າຍວ່າຊີ້ ອ້າຍກະບໍ່ແມ່ນເຂົ້າຂ້າງ ອ້າຍກະເວົ້າວ່າ ນ້ອງເປັນຄົນອັດທະຍາໄສດີ ກະຕັນຍູຮູ້ບຸນຄຸນ ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່ ເລື່ອງເງິນເລື່ອງຄຳ ເລື່ອງນັ້ນເລື່ອງນີ້ນີ້ ມ້ຽນແລ້ວກໍໄດ້ ບໍ່ເປັນຫຍັງ. ເຈີແລ້ວ ເຈີແລ້ວ ບໍ່ໄດ້ມີມູນຄວາມຈິງ ຄວາມໝາຍກໍຄື ອ້າຍກໍເລີຍແກ້ຂ່າວໄປໃຫ້ແລ້ວເນາະ ເວົ້າໄປໃຫ້ແລ້ວ ເພື່ອບໍ່ຢາກໃຫ້ມີສິ່ງທີ່ເປັນພາບພົດດ້ານບໍ່ດີກັບນ້ອງ ແລະກະຄອບຄົວເນາະ. ມັນບໍ່ມີໃຜດອກຊິມາທຸ່ມເງິນຄຳອີ່ຫຍັງປານນັ້ນແມ່ນບໍ່? ມີແຕ່ຄົນເຂົາທີ່ວ່າເຂົາບໍ່ຮັກ ເຂົາກໍໃສ່ຮ້າຍເຮົາ ເຂົາກໍວ່າເຮົາບໍ່ດີເນາະ ແມ່ນບໍ່? ຈັ່ງໃດກໍຢ່າເນາະ ອ້າຍຊິເປັນຄົນຢູ່ ເຂົາຊິວ່າແລ້ວກໍເປັນຄົນຢູ່ເບື້ອງຫຼັງນ້ອງເນາະ ໃຫ້ນ້ອງເປັນຄົນທີ່ວ່າຊິຫາຄວາມບໍລິສຸດຜຸດຜ່ອງ ຫຼືວ່າຄວາມຈິງໃຈຂອງນ້ອງ ພິສູດໃຫ້ຫຼາຍຄົນໄດ້ເຫັນວ່ານ້ອງບໍ່ໄດ້ເປັນຄືຄົນອື່ນເວົ້າເນາະ. ຄົນທີ່ວ່າມັກເຮົາ ເຂົາກໍບໍ່ວ່າເຮົາ ເຂົາກໍຊົມເຮົາ ກໍຫຼາຍຄົນ ຫຼາຍຄົນຊົມນ້ອງຫຼາຍເດ້. ຄົນທີ່ວ່າບໍ່ມັກເຈົ້າ ກໍເຂົາກໍຫາເລື່ອງ ຫຼືວ່າຕຳໜິ ເວົ້າແນວເຈົ້າແນວບໍ່ດີແມ່ນບໍ່? ໃນໂລກ ໃນຄົນເຮົາບໍ່ແມ່ນວ່າເວົ້າດີທຸກຢ່າງ. ແມ່ນ. ບາງຄົນກໍຊັງເຮົາ ບາງຄົນກໍແບບອີ່ຕົນເຮົາ. ແມ່ນ. ເອັນດູເຮົາ ກໍເຂົາບໍ່ມັກກໍເລື່ອງຂອງເຂົາແຫຼະ. ແມ່ນ. ມີແຕ່ເຮົາເຮັດໜ້າທີ່ຂອງເຮົາໃຫ້ມັນດີທີ່ສຸດກໍພໍ. ທຸກມື້ຄືທຸກມື້ນີ້ແຫຼະ ເຮົາພະຍາຍາມຄິດດີທຳດີເນາະ ສ້າງແຕ່ສິ່ງດີໆ ເພື່ອໃຫ້ຊີວິດເຮົານີ້ມີແຕ່ເຈີແຕ່ສິ່ງດີໆເຂົ້າມາໃນຊີວິດ. ອ້າຍກໍເຊື່ອໝັ້ນ ອ້າຍເບິ່ງຄົນບໍ່ຜິດດອກ ເພາະວ່າຄັນອ້າຍໄດ້ຊ່ອຍໃຜ ອ້າຍໄດ້ມາຖ່າຍໃຜເນາະ ຖືວ່າຄົນຄົນນັ້ນເປັນຄົນທີ່ອ້າຍນີ້ຄັດເລືອກມາຢ່າງດີ ວ່າງ່າຍໆຊະເນາະ. ຖືວ່າອ້າຍເບິ່ງຄົນບໍ່ຜິດເນາະ ບໍ່ໄດ້ເບິ່ງຈາກຄວາມງາມພາຍນອກ ທຸກສິ່ງທຸກຢ່າງ ເບິ່ງຈາກເລິກໆເຂົ້າໄປເລີຍ ເບິ່ງຈາກໜ້າວຽກຂອງນ້ອງ ເພາະວ່ານ້ອງເປັນຄົນດຸໝັ່ນຂະຫຍັນພຽນເນາະ. ໜ້າຕາອາດຊິເຂົ້າແບບໃນເມືອງ ແຕ່ວ່າຊີວິດໂຕຈິງແລ້ວແມ່ນເຮັດວຽກເຮັດງານ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນນັ້ນນີ້. ນ້ອງເປັນຄົນລະອຽດ ຄັນຊິວ່າແລ້ວກໍເນາະ ນີ້ຄືໄດ້ເຫັນນຳກັນນີ້ແຫຼະ. ຖືວ່າ ດຽວນ້ອງອອກມານັ່ງຢູ່ນີ້ກໍໄດ້ ດຽວອ້າຍຊິສຳພາດ. ປ່ຽນມຸມ ມານັ່ງນີ້ ດຽວສຳພາດກ່ອນ. ໂອເຄ ນັ່ງນີ້ກໍໄດ້ ນັ່ງລົງກັນ. ບໍ່ເປັນຫຍັງ ນັ່ງແບບນີ້ກໍໄດ້. ໂອເຄ ນັ່ງ ຕັ້ງບໍ່ໄດ້ເອົາຊັ້ນເນາະ. ໃຫ້ນ້ອງແກ້ຂ່າວເລີຍ ແກ້ຂ່າວດ້ວຍຕົວເອງເລີຍວ່າ ສິ່ງທີ່ FC ເວົ້າມານະເນາະ ວ່າເຄີຍໃຫ້ເງິນເປັນແສນ ຫຼືວ່າຖ້າຕີເປັນເງິນລາວປະມານເກືອບ 70 ລ້ານນີ້ ມີມູນຄວາມຈິງບໍ່ ຫຼືວ່າບໍ່ມີ? ບໍ່ມີເນາະ. ໂອ້ ມຸມນີ້ມັນຢາກມືດ ມາທາງນີ້ ນີ້ຈະມາຢູ່ນີ້. ຕ້ອງໄດ້ປ່ຽນໄປປ່ຽນ. ໂອເຄ ນັ່ງນັ້ນ. ແຈ້ງຄັກແລ້ວບັດນີ້. ເລື່ອງໂຕນີ້ຄືບໍ່ມີມູນຄວາມຈິງເນາະ. ເວົ້າໂລດ ບໍ່ຕ້ອງເກງໃຈ ແລ້ວກໍບໍ່ຕ້ອງເຮັດໜ້າຊີຣຽສ. ໃຫ້ນ້ອງເວົ້າ. ບໍ່ແມ່ນວ່າເກງໃຈ ແບບບໍ່ຮູ້ວ່າຈັກຊິອະທິບາຍແນວໃດ ໃຫ້ເຂົາເຂົ້າໃຈ ແບບຄົນເຮົາແບບເຖິງຊິເວົ້າແນວໃດເຂົາກໍບໍ່ເຂົ້າໃຈ. ບໍ່ເຊື່ອເນາະ. ບໍ່ເຊື່ອ. ຫຼັກໆກໍຄື ຈັກນ້ອງຊິເອົາເວລາໃດໄປແຊັດ ຫຼືວ່າເອົາເວລາໃດໄປຕອບ ຫຼືວ່າເອົາເວລາໃດໄປໝົກໝຸ່ນເລື່ອງແບບນັ້ນເລື່ອງແບບນີ້ ເພາະວ່າລຳພັງນີ້ຕື່ນເຊົ້າມານ້ອງກໍຕ້ອງໄດ້ໄປວຽກໄປງານແມ່ນບໍ່? ແມ່ນ ກາງຄືນບາງເທື່ອກໍບໍ່ໄດ້ໄປຫຼິ້ນ ເພາະວ່າບາງເທື່ອກໍຝົນຕົກກໍບໍ່ໄດ້ໄປຫຼິ້ນ ເພາະວ່າເພື່ອຊິໄປຫຼິ້ນຢູ່ພຸ້ນ ເພິ່ນມັນກໍປຽກເບິດຮອດພຸ້ນ. ຮອດພູຮອດຫຍັງພຸ້ນເນາະ. ແມ່ນ. ຖ້າຝົນຕົກແລ້ວກໍບໍ່ໄດ້ໄປແມ່ນບໍ່? ສະແດງ ເວລາແບບເຮັດໄຮ່ເມື່ອຍແລ້ວກໍບໍ່ຢາກໄປຫຼິ້ນໂທລະສັບ ແລ້ວກໍນອນເນາະ. ນອນຢ່າງດຽວ. ສະແດງວ່ານ້ອງນີ້ແທບບໍ່ໄດ້ຮູ້ເລື່ອງສັງຄົມອອນລາຍອີ່ຫຍັງແມ່ນບໍ່? ໂລກໂຊຊຽວບໍ່ຄ່ອຍຮູ້ເນາະ. ບໍ່ຮູ້. ເຂົາຊິວ່າອີ່ຫຍັງກໍແລ້ວ ບໍ່ຮູ້ເລີຍ. ມີແຕ່ແບບຫຼິ້ນຊື່ໆຫັ້ນ. ຄັນອ້າຍບໍ່ມາເວົ້າປານຟັງນີ້ບໍ່ຮູ້ຊ້ຳແມ່ນບໍ່ນີ້? ບໍ່ຮູ້ຊ້ຳເນາະ. ແມ່ນ. ນີ້ພີ່ນ້ອງ ເບິ່ງແລ້ວນີ້ ສາວບ້ານປ່ານີ້ ເບິ່ງອີກມຸມໜຶ່ງນີ້ ເປັນຄົນທີ່ວ່າມີສະເໜ່ ໜ້າຮັກເອັນດູເນາະ ແລ້ວກໍຂະຫຍັນໝັ່ນພຽນ ເປັນຄົນກະຕັນຍູຮູ້ບຸນຄຸນ. ແຕ່ເບື້ອງເລິກໃນການມາຖ່າຍ ມັນກໍຄືກັບມີດສອງຄົມພີ່ນ້ອງເນາະ. ເພາະວ່າບາງເທື່ອນ້ອງເພິ່ນເຈີລັກສະນະແບບວ່າ ຄົນອື່ນເວົ້າໂຈມຕີໄປໃນທາງທີ່ຜິດ ຕົວຢ່າງວ່າ FC ນີ້ແຫຼະທີ່ມາຄອມເມັນຢູ່ໃນຊ່ອງບ່າວຕຸກນີ້ແຫຼະ. ບາງເທື່ອຄົນທີ່ມັກຄອມເມັນ ມັກເວົ້າແບບນັ້ນ ຖືວ່າແບບຄົນແບບບໍ່ເຂົ້າໃຈປານໃດ ແບບຄົນບໍ່ເຕັມຫັ້ນ. ບາງເທື່ອນີ້ເຂົາມັກເຮົາ ແຕ່ວ່າເຮົາບໍ່ມັກເຂົາ. ບໍ່ແມ່ນເຂົາບໍ່ມັກ ບາງເທື່ອເຂົາແບບເວົ້າແບບໃຫ້ຄົນທີ່ບາງເທື່ອເຂົາຢາກເບິ່ງເຮົາ ບາງເທື່ອກໍເວົ້າແບບໃຫ້ເຂົາແບບຂັດໃຈເຂົານະ. ລັກສະນະແບບວ່າເວົ້າໃຫ້ເຮົາເສຍຫາຍ ໂດຍທີ່ວ່າບາງທີບໍ່ມີມູນຄວາມຈິງເລີຍ ແຕ່ເວົ້າໄປຊື່ໆ ເວົ້າໄປລອຍໆ. ເອົາ ຄັນຊັ້ນກໍມີແຕ່ FC ຜູ້ໃດທີ່ວ່າຕິດຕາມຜົນງານຂອງນ້ອງເນາະ ຜ່ານມາ ຫຼືວ່າຕິດຕາມຜົນງານຂອງບ່າວຕຸກນີ້ແຫຼະ ໂດຍຜ່ານຊ່ອງທາງຂອງບ່າວຕຸກນີ້ເນາະ ນັບຕັ້ງແຕ່ບ່າວຕຸກມາຖ່າຍ ແລ້ວກໍຊິມາຕະຫຼອດນັ້ນແຫຼະເນາະ ກໍໃຫ້ຕິດຕາມເບິ່ງນຳກັນວ່ານ້ອງເພິ່ນນີ້ເປັນຄົນຈັ່ງໃດແທ້ເນາະ. ເພາະວ່າບ່າວຕຸກມານີ້ ຖ້າໄດ້ມາຖ່າຍແລ້ວກໍຊິມາຕະຫຼອດເນາະ ມາຕາມຕິດວິຖີຊີວິດ. ມື້ໜ້າກໍຊິໃຫ້ນ້ອງໂທບອກເນາະ ໄປໄຮ່ໄປສວນກໍອ້າຍກໍຊິມາມື້ໜ້າ ໄປຕາມຕິດວິຖີຊີວິດຮອດໄຮ່ພຸ້ນແຫຼະເນາະ. ກໍແຮງເຫັນດີ ສົມມຸດວ່ານ້ອງໄປແຕ່ເຊົ້າ ຕອນທ່ຽງລະມາ ກໍແຮງຄັກ ເພາະວ່າເຮົາໄປແຕ່ຊ່ວງເຊົ້າ ລະອ້າຍຊື້ອາຫານການກິນໄປເຮັດກິນຢູ່ພຸ້ນເນາະ ເຮັດກິນຢູ່ພຸ້ນປຸບຮຽບຮ້ອຍ. ຕົວຢ່າງວ່າໄປກັບເຈົ້າເສຍຫຍ້າ ອ້າຍກໍຖ່າຍວິຖີຊີວິດເຈົ້າເສຍຫຍ້າເສຍຄານັ້ນນີ້ເນາະ. ຄັນຝົນຕົກກໍດຳນາແຫຼະ ອັນນີ້. ແນວນັ້ນບໍ່? ກະພໍດີຊິດຳນາແຫຼະ ແຕ່ຢູ່ນານະ ນ້ຳກໍແຫ້ງເບິດ. ໂອ້ ບໍ່ມີນ້ຳເນາະ. ບໍ່ຕິວ່າຢູ່ໃສ ເປັນໝົດທົ່ວປະເທດລາວທົ່ວໂລກເລີຍ ດຽວນີ້ບໍ່ມີນ້ຳ. ຢູ່ວຽງມັນກໍຝົນຕົກຕະຫຼອດ ເຂົາກໍດຳນາ. ແຕ່ມີແຕ່ຢູ່ບ້ານເຮົານີ້ຍາກ ແຕ່ຊິຝົນຕົກ ມີແຕ່ແບບຝົນຊິຕົກມັນກໍລົມອີກ ລົມພັດກໍ ໄປໝົດເນາະ. ໄປໝົດ ຈັກຢູ່ໃສອີກ. ບໍ່ມີຮອດອັນເມັດຝົນແມ່ນບໍ່? ເມື່ອຄືນນີ້ກໍຝົນຊິຕົກຄືກັນ ແຕ່ລົມມານີ້ ຖ່າຍບໍ່ໄດ້ຝົນຕົກຊ້ຳ. ອ້າວ ຫຼັງຈາກເລື່ອງເອົາຂ່າວມາບອກ ກໍມັນຊິມີດີແດ່ ມີຮ້າຍແດ່ເນາະ ກໍບໍ່ເປັນຫຍັງ. ແລະມີອີກຢ່າງໜຶ່ງອີກທີ່ອ້າຍຢາກມາບອກເຈົ້າເນາະ ພໍດີບາງທີເຈົ້າຮູ້ ເຈົ້າຮູ້ບໍ່ ມີຄົນຄູຜູ້ໜຶ່ງໂຕນ້ອຍໆ ເຄີຍສອນເຈົ້າຢູ່ໂຮງຮຽນ ມສ ສອນສິລະປະ. ຢູ່ເມືອງນອງ. ເມືອງນອງ. ຈື່ບໍ່? ຜູ້ຍິງ. ຈັນຕຸນ. ບໍ່ ຊື່ນ້ອຍ ນ້ອຍ ວັນນາລີ ພຸດທະວົງ ວັນນາລີ. ລືມແລ້ວ. ລືມແລ້ວ. ບໍ່ຈື່ບໍ່? ບໍ່ຈື່ເລີຍ. ບໍ່ຈື່ ຄັນເຫັນຮູບກໍຈື່. ຄັນເຫັນຮູບແລ້ວຈື່ບໍ່? ດຽວຊິໃຫ້ເບິ່ງເດີ. ບາງເທື່ອກໍ ລາວຖາມມາວ່າ ລາວເວົ້າວ່າເຈົ້າເຄີຍເປັນນັກຮຽນລາວ. ລາວວ່າແຕ່ກ່ອນເຈົ້າງາມ ລາວວ່າກຳລັງຂຶ້ນໃໝ່. ແຕ່ດຽວນີ້ເຈົ້າຜອມ ສົງໄສເຈົ້າເຮັດວຽກໜັກ ລາວວ່າຊີ້ແຫຼະ. ແມ່ນແລ້ວ ວ່ານ້ອງສາວເພິ່ນເຮັດວຽກໜັກ ແຕ່ກ່ອນນີ້. ຈັນອອຍບໍ່? ຮະ? ບໍ່ແມ່ນອາຈານອອຍ. ຜູ້ໃດຊື່ອອຍ? ຈັນເບິນ ຈັນອອຍ. ຄົນທີ່ສອນເຈົ້ານັ້ນໃດ໋. ຕອນຂ້ອຍຮຽນ ມ.1 ນັ້ນກະຈັນເບິນແຫຼະ ປະຈຳຫ້ອງ. ຜູ້ຍິງໃດ໋? ຜູ້ຍິງ ຄືວ່າຈັນເບິນແຫຼະ. ບໍ່ ຕອນ ມ.1 ຫັ້ນ ປຸບ ມ.2 ມັນກະ ນີ້. ຈັນຕຸນບໍ່? ເຂົາສອນດົນຕີ. ອັນນີ້ຊື່ພຸດທະວົງ ວັນນາລີ. ແຕ່ເຂົາ ເຂົາມັກສັ່ນດົນຕີ ເຂົາມັກຟ້ອນ ເຂົາວ່າລາວຕອນຂ້ອຍເຂົ້າຮຽນນັ້ນ ຂ້ອຍເຫັນງາມ. ບໍ່? ງາມເລີຍ ລາວເປັນແຮງສອນເຂົາຮຽນ ເຂົາຟ້ອນນັ້ນ. ແນວນັ້ນບໍ່? ສຽງລາວກໍດີດີ ແຕ່ສຸດທ້າຍ ຕອນຂ້ອຍເຂົ້າ ມ.1 ແຫຼະ ລາວກໍອອກ. ລາວອອກບໍ່? ລາວອອກແຕ່ມັນ ແຕ່ຂ້ອຍເຂົ້າຮຽນຫັ້ນແຫຼະ ກໍດົນຄືກັນກັບລາວສອນ ຂ້ອຍບໍ່ຄ່ອຍອາຍເດ້ ລາວບອກຂ້ອຍ ລາວວ່າເຈົ້າເປັນຜູ້ງາມ ເຈົ້າຮ້ອງເພງ ຂ້ອຍກໍຮ້ອງເພງ ລາວວ່າເຈົ້າບໍ່ຕ້ອງອາຍ ຂ້ອຍຢືນນຳເຈົ້າແຫຼະ ໃຫ້ຂ້ອຍເປັນໝູ່ນຳເຈົ້ານັ້ນແຫຼະ. ຂ້ອຍກໍຮ້ອງຕອນນັ້ນ ແບບເຮົາແບບບໍ່ຄ່ອຍອາຍແຮະ. ຂ້ອຍກໍຮ້ອງເພງແຫຼະ. ມື້ໜ້າເດີ ມື້ໜ້າຊິພາລາວມາຫາເດີ. ໂດຍ ລາວເປັນຄົນດີແຮະ. ຮະ? ດີ ຂ້ອຍເຫັນໃສ່ລາວດີ. ບໍ່? ແລ້ວເປັນຫຍັງລາວຄືອອກ? ອອກຈາກຄູນະ? ອອກຄູ. ບໍ່ໄດ້ກິນເງິນເດືອນ ບໍ່ມີເງິນເດືອນ ແລ້ວກໍອອກແຫຼະ. ເປັນຄູອາສາເດ້ ຄູອາສາສະໝັກສອນຊື່ໆ ບໍ່ໄດ້ບັນຈຸເຂົ້າລັດຖະກອນ ບໍ່ໄດ້ອັນນັ້ນ 3-4 ປີ ແລ້ວກໍເລີຍຕັດສິນໃຈອອກ. ດຽວນີ້ລາວກໍມີແຟນແລ້ວ. ບໍ່? ຂ້ອຍເຫັນຕອນນັ້ນລາວໄປບ້ານຂ້ອຍຫັ້ນແຫຼະ ເຂົາເວົ້າແບບ ເຂົາວ່າ ຫຼືວ່າຈັນຕຸນບໍ່ ຈັນວ່າຈັນໄດ້ບໍ່ ເຂົາວ່າ ຜູ້ຍິງນັ້ນລະວ່າ ຜູ້ຍິງ ເຂົາວ່າ ລາວກໍເຄີຍສອນຂ້ອຍຄືກັນ ລາວໄປນຳຜູ້ບ່າວລາວແຫຼະ ໄປຖ່າຍບ້ານຂ້ອຍຕອນນັ້ນ. ໄປຖ່າຍບ້ານເຈົ້າ? ລາວມາຮອດພີ້ບໍ່? ຮອດນີ້ເລີຍ. ເທື່ອໜຶ່ງລາວວ່າດົນແລ້ວ ແຕ່ລາວມາ ແຕ່ບາງຕອນຂ້ອຍຍັງບໍ່ໄດ້ອອກຮຽນຊ້ຳ ເຂົາກໍໄປເລາະທົ່ວບ້ານນັ້ນແຫຼະ ເຂົາໄປຖ່າຍ ຮອດເຂົາໄປຕັກນ້ຳ. ລາວຖ່າຍ ຕອນນັ້ນຫັ້ນເດ້. ລາວມາຫັ້ນເດ້. ເອະ ຈັກແລ້ວ ແຕ່ວ່າຄືລາວຫັ້ນແຫຼະ. ຄືລາວຫັ້ນແຫຼະ ແຕ່ເຈົ້າບໍ່ເຫັນລາວຊ້ຳແມ່ນບໍ່? ຂ້ອຍບໍ່ເຫັນ ຂ້ອຍເຫັນໃນຄລິບ. ເຈົ້າເຫັນໃນຄລິບ. ແຕ່ດົນແລ້ວເນາະ ດົນແລ້ວ ແຕ່ປະມານ 4-5 ປີຂຶ້ນຫຼັງບໍ່ຈັກ. ແມ່ນບໍ່? ລາວຖ່າຍ ລາວແຊງ ລາວລົງ ແລ້ວກໍເລີຍແບບເຂົາໂຫຼດຫາ ເຂົາເຫັນໃນໝູ່ບ້ານ ກໍເລີຍເຫັນ. ແຕ່ວ່າບໍ່ໄດ້ເຫັນເຈົ້າເນາະ. ເຈົ້າໄປໃສຊະຕອນລາວຢູ່ ລາວມາ? ຂ້ອຍກໍຢູ່ໄຮ່ຢູ່ນາຫັ້ນແຫຼະ ຢູ່ນາດຳນາ. ເຮັດດຳໄຮ່ດຳນາຢູ່. ກໍເລີຍບໍ່ຮູ້ຊ້ຳເນາະ. ກໍອ້າຍນີ້ແຫຼະມານຳລາວ. ບໍ່? ຂ້ອຍບໍ່ຮູ້. ບໍ່ຮູ້ບໍ່? ກໍອ້າຍນີ້ແຫຼະຜົວລາວນະ. ບໍ່? ນັ້ນແຫຼະ ລາວຈັ່ງຖາມນະ ລາວຈັ່ງຖາມຫາເຈົ້ານະ. ລາວມາກັບຜູ້ບ່າວຊີ້ບໍ່? ແຕ່ກ່ອນເຈົ້າອ້າຍຂີ່ລົດເວບມານະ. ອ້າຍໄປເລາະບ້ານຕະລິງ ແລ້ວກໍມາເລາະບ້ານເຈົ້ານີ້ ໄປເລາະຖ່າຍແຖວນີ້ ນີ້ບ່ອນຄົວ. ເຄີຍເຫັນແຕ່ຄລິບ. ເຫັນແຕ່ຄລິບເນາະ. ບໍ່ຈື່. ບໍ່ຈື່ລະ. ບໍ່ຄິດຊ້ຳວ່າຊິແມ່ນອ້າຍແມ່ນບໍ່? ຄິດນະ. ເຈົ້າຄິດວ່າອ້າຍຢູ່ບ້ານໃດ? ກໍຢູ່ເມືອງນອງແຫຼະ ແຕ່ກໍຄືຕອນນັ້ນຈ່ອຍໆ ເຈົ້າ ເຄີຍເຫັນໃນຄລິບແມ. ບໍ່? ຈ່ອຍໆບໍ່? ມາດຽວນີ້ເດ້ຊະ? ດຽວນີ້ສະບາຍດີລະ. ບໍ່ຄືແຕ່ກ່ອນເນາະ. ນ້ອງສາວເພິ່ນບໍ່ຈື່ບໍ່ຕິແຫຼະພີ່ນ້ອງເອີຍ ແຕ່ບໍ່ຕຸກຂຶ້ນມາ ຄັນຊິວ່າລະ ຕອນນັ້ນອ້າຍມາຢູ່ເມືອງນອງແລກໆ ອ້າຍມາຫາເລາະຖ່າຍຄລິບເມືອງນອງແລກໆ ຕອນນັ້ນອ້າຍຍັງເຊົ່າຫ້ອງເຊົ່າຫຍັງຢູ່ ຕອນນັ້ນກໍຍັງຈ່ອຍໆອີ່ຫຼີ ຕອນນັ້ນບໍ່ໄດ້ໃຫຍ່ປານນີ້. ແລ້ວກໍມັນຫຼາຍປີຫຼາຍຟ້າຫຼາຍປີກໍເລີຍໃຫຍ່ດຽວນີ້. ແມ່ນ. ອ້າວ ຄືວ່າມື້ໜ້າຫ້າຫົກ ລາວກໍອາດຊິເດີນທາງມາຄືກັນ. ຕອນນີ້ຍັງລ້ຽງລູກນ້ອຍ ຕອນນີ້ລູກສອງຄົນແລ້ວ ກໍຍັງລ້ຽງຢູ່ເນາະ ກໍເລີຍບໍ່ໄດ້ໄປຖ່າຍຄລິບທາງໃດ. ມື້ໜ້າຈັ່ງຊິພາມາເດີ. ລາວກໍຖ່າຍຄລິບຄືກັນ. ບໍ່ໄດ້ຖ່າຍແລ້ວດຽວນີ້ນະ. ເຊົາແລ້ວ ບໍ່ໄດ້ຖ່າຍແລ້ວ ມີແຕ່ອ້າຍຜູ້ດຽວໄປຖ່າຍ ອ້າຍໄປເລາະ. ອັນນີ້ກໍຊິໄປຖ່າຍຄລິບຢູ່ກະລຶມຢູ່ໃສຕໍ່ອີກ ຍັງຊິໄປເດີນທາງໄປຕໍ່ອີກ ແຕ່ມາຖ່າຍເກັບເອົາບັນຍາກາດນ້ອງກ່ອນ. ດຽວຈັກໜ້ອຍໄປແລ້ວ ຈັກໜ້ອຍໄປ ຈັກໜ້ອຍໄປຖ່າຍຄລິບໄກໆ ແລ້ວດົນແລ້ວຈັ່ງຊິໄດ້ມາຫານ້ອງອີກ. ເນາະ ກໍຕ້ອງມາຫານ້ອງກ່ອນ ຈັ່ງໄປບ່ອນອື່ນ. ດົນໆເທື່ອໜຶ່ງນະ. ແມ່ນ ກໍອ້າຍກໍຊິໄປປະມານທິດໜຶ່ງສອງທິດນີ້ແຫຼະ. ປະມານທິດປາຍສອງທິດ ຈັ່ງຊິໄດ້ເດີນທາງກັບມາເມືອງນອງ. ໄກຮະ. ໄກ. ໄປນອນຮະ? ໂອ້ ໄປນອນແຫຼະ ນອນຕາມເຮືອນປະຊາຊົນ ຕາມບ້ານຕາມນັ້ນນີ້ແຫຼະ ໄປກັບໝູ່ເດ້. ໄປຫຼາຍໆຄົນ ອາຊີບແບບນີ້ເດ້ ກໍຕ້ອງໄດ້ລຸຍ ຕ້ອງໄດ້ໄປຈັ່ງຊີ້ແຫຼະ ໄດ້ບໍ່ໄດ້ກໍຕ້ອງໄດ້ໄປເນາະ ເພາະວ່າບາງເທື່ອຍອດວິວໄປບໍ່ໄປກໍມີເນາະ. ມັນບໍ່ແມ່ນວ່າຊິໄປຕະຫຼອດເດ້. ຄັນເຮົາບໍ່ຖ່າຍມັນ ເຂົາກໍຖາມເອງວ່າ ຄືບໍ່ລົງຄລິບ ບາງເທື່ອແບບນັ້ນນະ. ແມ່ນ. ເຮົາຕ້ອງລົງຄລິບຕະຫຼອດ. ລົງຄລິບຕະຫຼອດແຫຼະ. ເອົາ ໂອເຄ ກໍຊິມີປະມານນີ້ພີ່ນ້ອງເນາະ ທີ່ມາສຳພາດໃນ EP ນີ້. ຈັກໜ້ອຍຊິໃຫ້ນ້ອງສາວເພິ່ນໄປຕັກນ້ຳ ໄປເບິ່ງບ່ອນຕັກນ້ຳ ໄປຍ້ອນລອຍອະດີດອີກ ເພາະວ່າຜ່ານມາຖືວ່າດົນເຕີບແລ້ວທີ່ວ່າບໍ່ໄດ້ໄປເບິ່ງບ່ອນເພິ່ນຕັກນ້ຳ. ຕອນແລງນີ້ແຮງຫຼາຍແຫຼະ ຄົນອາບ ຄົນຫຼາຍບໍ່? ມີຄົນອາບນ້ຳຫຼາຍອີກຢູ່ນັ້ນ? ຫຼາຍ ຜູ້ສາວ. ມີຜູ້ສາວຫຼາຍອີກບໍ່? ໄປ ຄັນຊັ້ນເຮົາໄປຕັກນ້ຳເນາະ. ຕອນນີ້ກໍມີຄົນຫຼາຍບໍ່? ບາງເທື່ອເຂົາກໍ ບໍ່ຫຼາຍເນາະ. ບໍ່ໄດ້ມາແຕ່ໄຮ່ ໂອ້ ເພາະວ່າຜູ້ສາວໃນໝູ່ບ້ານຂ້ອຍມີແຕ່ແບບ ມີແຕ່ເຮັດໄຮ່ນະ. ໂອ້ ຖ້າຄ່ຳໆພຸ້ນແຫຼະເນາະ. ໂອເຄ ໂອເຄ.